ເອົ້າ ກໍສະບາຍດີອີກທຸກທ່ານເນາະ. Good morning, bonjour, ສະຫວັດດີຄັບ ສະບາຍດີ. ຈະບໍ່ໄດ້ຮ້ອງເພງຊາດເດີທ່ານເດີ ເພາະວ່າມັນຊັກຊ້າແລ້ວ. ຈະເວົ້າເລື່ອງຕອບມາກຣົງເນາະ. Macron a dit : Nous ne sommes pas partie prenante de cette guerre, donc nous ne pourrons pas aller régler ou sécuriser l'Ormuz. ໝາຍຄວາມຢູ່ໃນອີຣານຫັ້ນນະ. ມາກຣົງບໍ່ສາມາດຊ່ອຍໄດ້ ເພາະວ່າເພິ່ນບໍ່ໄດ້ຮ່ວມມືກັບສ້າງສົງຄາມນີ້. ອັນນີ້ແມ່ນມາກຣົງເວົ້າ. ແຕ່ວ່າອາເມລິກາຕອບວ່າ Au Deuxième Guerre mondiale, nous n'étions pas fait partie prenante de cette guerre, mais nous avions payé le prix très cher pour vous sauver. ອາເມລິກາຕອບເດ້. ສະບາຍດີຈອນ. ບັດນີ້ຂ້າພະເຈົ້າຈະເວົ້າວ່າ ອັນນີ້ proverbe ເດີ ຄວາມ proverbe ຂອງລຸງແຕ່ງຂຶ້ນມານີ້ແຫຼະ. La France et les pays alliés disent qu'ils ne sont pas d'accord avec la guerre menée par les États-Unis d'Israël. Par conséquent, il y a eu des perturbations dans la navigation de détroit d'Ormuz. Lorsque ces pays ont demandé notre aide, nous avons refusé. Les États-Unis ont alors répondu : Quand l'Allemagne nazie a envahi, elle n'a pas demandé l'avis de personne. Les Américains ont libéré les pays européens, aidé le Royaume-Uni et la France au prix de la vie de centaines de milliers de soldats américains. Qu'en pensez-vous ? Est-ce que cela signifie que les Européens, les Britanniques et les Français sont ingrats ? ນະ ອັນນີ້ແມ່ນ proverbe ເດີ. ສະບາຍດີ ຍີ່ຊິມຕຣັນເດີ. ບາດນີ້ເປັນພາສາອັງກິດ ອ່ານບໍ່ຖືກບໍ່ຄັກກໍໃຫ້ຟັງເອົາເນາະ. French and allied countries say they do not agree with the war led by the United States and Israel. As a result, disruption have occurred in navigation and Strait of Hormuz. When they asked by for our help, we refuse. The United States then responded. When Nazi Germany invaded, it did not ask for anyone's opinion. American helped liberate European country, support the United States, United Kingdom and France at the cost of hundreds of thousands of American soldiers' lives. What do you think? Does this mean that European, the British and the French are ungratefully? ອັນນີ້ເປັນ proverbe ໃຫ້ກໍໄດ້ເດີ ແລ້ວໄປຄິດເອົາພີ່ນ້ອງ. ພາສາລາວກໍແປວ່າ ຕອນເຢຍລະມັນປະກາດສົງຄາມກັບຝຣັ່ງເສດ, ເຢຍລະມັນບໍ່ໄດ້ມາຖາມ, ບໍ່ໄດ້ມາຊວນ, ບໍ່ໄດ້ມາບອກອາເມລິກາ, ບໍ່ໄດ້ມາບອກການາດາ. ຝຣັ່ງເສດກໍບໍ່ໄດ້ມາຊວນອາເມລິກາ, ມາຊວນການາດາຄາວນັ້ນ ແລະ ເຢຍລະມັນກໍບໍ່ໄດ້ບອກຜູ້ໃດເບິດ, ເຮັດໂລດ, ຈັດການໂລດ, ຍຶດຝຣັ່ງເສດ, ຍຶດຢູໂຣບໄປເບິດ. ຜູ້ຊິຕາຍກໍແມ່ນຝຣັ່ງເສດ. ຊາກ ເດີ ໂກນ ໂດດຕາຍມາຢູ່ອັງກິດ, ມາອາເມລິກາ, ໄປຫາອາເມລິກາຂໍຄວາມຊ່ວຍເຫຼືອ, ຮ້ອງແລ້ວຮ້ອງອີກ, ຂໍແລ້ວຂໍອີກ, ທົນຕໍ່ຄວາມຂໍບໍ່ໄດ້, ທົນຕໍ່ຄວາມຮຽກຮ້ອງບໍ່ໄດ້. ອາເມລິກາຕ້ອງສົ່ງທະຫານໄປຕາຍເປັນເຄິ່ງແສນເຄິ່ງລ້ານ, ທາງການາດາດ້ວຍ. ຜີປ່າຊ້າກໍຍັງສອນລອນຢູ່ໃນນອກມັງດີ. ມາບໍ່ພໍເທົ່າໃດປີ ຄືມາສະລືມໄວແທ້? ໄດ້ຕອບວ່າ ຂ້ອຍບໍ່ໄດ້ເຮັດນຳເຈົ້າສົງຄາມນີ້. ສົງຄາມທີ່ຂ້ອຍບໍ່ໄດ້ກໍ່. ອ້າວ ບັດສົງຄາມເຢຍລະມັນເດ ອາເມລິກາບໍ່ໄດ້ກໍ່ນາ. ເຈົ້າຄືມາລືມໄວແທ້? ໂລກຄືມາລືມໄວແທ້? ອັນໃດກໍຖິ້ມໂທດໃສ່ແຕ່ອາເມລິກາ. ເອົາ ຟັງເອົາເດີພີ່ນ້ອງເດີ. ຜູ້ໃດເປັນອາເມລິກາ, ຜູ້ໃດເປັນຝຣັ່ງເສດ, ຜູ້ໃດເປັນຊາດອື່ນກໍຕາມ, ສະບາຍດີຈອນ, ສະບາຍດີເບິດທຸກຄົນທຸກທ່ານ. ແລ້ວໄປຄິດເອົາເດີ. ຄວາມເວົ້າທີ່ລຸງເວົ້າລົງໄປນີ້ນະ ມີເລື່ອງຈິງບໍ່? ມີເຫດຈິງບໍ່? ມັນເໝາະສົມບໍ່? ກໍໄປຟັງເອົາ. ອັນນີ້ແມ່ນລຸງຄິດລຸງເວົ້າ, ບໍ່ແມ່ນໃຜໂປຣແວກ ກໍແມ່ນລຸງຂຽນ, ລຸງຄິດລຸງອ່ານ. ວ່າຜູ້ໃດອີໂປກຣິດ ຜູ້ໃດບໍ່ອີໂປກຣິດ ກໍໄປຟັງເອົາເດີ. ບໍ່ໄດ້ກ່າວຮ້າຍຜູ້ໃດ, ແຕ່ເວົ້າຕາມຄວາມຈິງ. ດັ່ງນັ້ນມື້ນີ້ ເວົ້າວ່າຊ້າງຊິຕາຍເທົາເຄືອ ເສືອຊິຕາຍເທົາໄມ້. ຊ້າງຊິຕາຍເທົາເຄືອ ເສືອຊິຕາຍເທົາໄມ້ນີ້ ຕັ້ງແຕ່ກ່ອນ ທ້າວທອງລຸນ ແລະ ທ້າວໄກສອນ ທ້າວໜູຮັກ ທ້າວໃດກໍແລ້ວແຕ່ ພວກລາວແດງນີ້ນະ ຊັງເຈົ້າ ຊັງຈອມ ຊັງພະເຈົ້າແຜ່ນດິນ ເຫັນປານຕາຊິແຕກ ມັນຊັງຫັ້ນນະ. ບາດຄູ່ມື້ນີ້ ຂ້າພະເຈົ້າບໍ່ເຫັນວ່າມັນຊັງໃດ໋. ທາງຄຸກທາງຄານ ຂ້າພະເຈົ້າເຫັນໃດ໋, ເຫັນໃນຕານີ້ໃດ໋. ລາງເທື່ອກໍຢາກໄປຈັບເຂົາເຈົ້າໃດ໋, ມືເພິ່ນຢາກໄປຈັບເຂົາໃດ໋, ຢາກໄປຈັບໃດ໋. ອັນຜູ້ເພິ່ນຊັງຫັ້ນນະ ມັນບໍ່ເໝາະສົມກັບວ່າເປັນຄອມມູນິດຫັ້ນນະ, ກັບວ່າບໍ່ມັກສັກດິນານີ້ນະ. ບັດເລື່ອງຈິງແລ້ວກັບເລື່ອງແທ້ລະ ມັນຄົນລະເລື່ອງ ພີ່ນ້ອງເອີຍ. ເຂົາກໍບໍ່ຈັກແຫຼະວ່າເພິ່ນເປັນແນວໃດ ອັນທ້າວທອງລຸນນີ້ນະ. ແລ້ວເພິ່ນກໍວ່າ ມາເດີ ມາສ້າງບ້ານແປງເມືອງເດີ ວ່າຊັ້ນ. ມາເດີ ດຽວນີ້ເຮົາຊິເປີດໃຫ້ສ້າງເສດຖະກິດແຫຼະ, ອັນໃດກໍເພື່ອປະຊາຊົນເບິດ ເພິ່ນນັ້ນ ທ້າວທອງລຸນນີ້. ແຕ່ວ່າປະຊາຊົນອ້າປາກຂຶ້ນມາ ເບິດບ້ານເບິດເມືອງ, ປ່ອຍໃຫ້ແກວ ປ່ອຍໝາແກວອອກມາໄລ່ກັດປະຊາຊົນລາວ. ໝາເຈັກ ໝາແກວ, ໝາເຈັກນີ້ເຕະເມຍລາວ, ໝາເຈັກ. ໝາແກວນີ້ໄລ່ກັດຄົນລາວທີ່ເວົ້າການເມືອງ, ໝາແກວ, ໝາພານສອງໂຕນີ້ນະ. ມາໄລ່ກັດຄົນລາວ, ຄົນລາວທັງປະເທດບໍ່ໄດ້ເຫັນບໍ? ລະຄິດເອົາເບິ່ງພີ່ນ້ອງ, ພີ່ນ້ອງຄິດເບິ່ງເດີ, ຄົນລາວທົ່ວໂລກນີ້ເດີ. ຄິດເບິ່ງພວກເຈົ້າ, ຂ້າພະເຈົ້າເຫັນບັກໝາແກວອອກມາເວົ້າຫັ້ນນະ, ມັນອອກມາອ້າງນັ້ນອ້າງນີ້ ເປັນປາກເປັນສຽງກວ່າຄົນລາວທັງປະເທດ. ຄົນລາວທັງປະເທດມິດປານໝາ, ມິດປານຫອຍໄຂ່ວ່າຊັ້ນໄປ. ແຕ່ວ່າບັດບັກແກວຜູ້ດຽວນະ ມັນອອກມາເວົ້າ, ອອກມາຕ້ານຜູ້ນັ້ນຜູ້ນີ້. ບັດຄົນລາວຫັ້ນ ຈັກເຂົາເຕະເຂົາຕີ ຈັກເຂົາເຮັດຫຍັງ ຈັກເຂົາຍຶດເອົາເຄື່ອງເອົາຂອງ ຈັກເຂົາຍຶດຊັບຍຶດສິນຍຶດແຜ່ນດິນ ເຂົາລົບກວນລັງຄານ ເຂົາກັ່ນແກ້ງ ເຂົາຫາເລື່ອງ ອ້າປາກຂຶ້ນມາ ຄືບັກຂຽວນັ້ນແຫຼະ ກໍຊິສົ່ງຄົນໄປຂ້າຮອດພຸ້ນຮອດພີ້ ຊິຈ້າງຄົນນັ້ນທໍ່ນີ້ ຊິໄປຂ້າຄົນນັ້ນນະ. ເຫັນບໍ່ ປະເທດປ່າເຖື່ອນນະ ເອົາແກວເຂົ້າມາແຫຼະ ແກວຊິໄປຈ້າງຂ້າຄົນລາວ. ພວກເຈົ້າຄິດຈັ່ງໃດ ລາວທາງນອກທາງໃນນີ້ນະ? ພວກເຈົ້າກໍມີຫົວໃຈບໍ່? ອັນທີ່ຂ້າພະເຈົ້າເວົ້າວ່າ ຊ້າງຊິຕາຍເທົາເຄືອ ເສືອຊິຕາຍເທົາໄມ້ຫັ້ນນະ ມັນຕາບໍ່ເຫັນແລ້ວ ທອງລຸນດຽວນີ້ນະ ຊາວໄປເບິດ ບ່ອນໃດມັນຊາວໄດ້. ຂ້າພະເຈົ້າເຫັນເມຍບັກທອງລຸນຊາວ ຊາວຍືດຊາວໃຫຍ່ ຊາວຢາກຈັບຜູ້ນັ້ນ ຊາວຢາກຈັບຜູ້ນີ້ ມັນບໍ່ອາຍ. ຂ້າພະເຈົ້າເຫັນແລ້ວອາຍ. ຂ້າພະເຈົ້າອາຍ ເຫັນແລ້ວອາຍ ເມຍບັກທອງລຸນ. ມຶງເປັນໃຜ ອັນເມຍບັກທອງລຸນນະ? ມຶງເປັນຊາວບ້ານທຳມະດາ ແມ່ນບໍ່ລະ? ມຶງຊິອວດອົງທະນົງໂຕຫຍັງກະດັກກະເດຍ ບ້ານເມືອງເປັນຈັ່ງຊີ້. ຊິຕາຍແລ້ວ ນ້ຳມັນກໍບໍ່ມີ ໜີ້ກໍເປັນ ຍັງຊິໃຫ້ຄົນມາໄລ່ຂ້າໄລ່ແກງກັນອີກ. ຜູ້ໃດໄປເວົ້າໃຫ້ລະບອບເພິ່ນເປັນລະ ອັນທຳລາຍຊາດໃດ ຊັງຊາດ ບໍ່ຮັກຊາດໂຕເອງ ຜູ້ໃດໄປເວົ້າໃຫ້ລະບອບການປົກຄອງເພິ່ນ. ພີ່ນ້ອງເອີຍ ເບິ່ງເອົາເດີ ພວກເຈົ້າເດີ ໃຫ້ພວກເຈົ້າເບິ່ງເອົາເດີ ຄົນລາວນີ້ມັນຄິດໄດ້ເທົ່ານີ້ ມັນຄິດຫຼາຍກວ່ານີ້ບໍ່ໄດ້ ມັນພັດທະນາຄວາມຄິດບໍ່ໄດ້ ມັນຈະເລີນບໍ່ໄດ້. ຄັນຜູ້ໃດເວົ້າໃຫ້ພວກໂຈນນີ້ນະ ເ ວົ້າໃຫ້ພວກກິນບ້ານກິນເມືອງນີ້ ແມ່ນຊັງຊາດ ແມ່ນທຳລາຍຊາດ. ຄັນຜູ້ໃດຂາຍບໍ່ແຮ່ ຂາຍບໍ່ຄຳ ກອບໂກຍໃສ່ຕົວເອງ ຜູ້ນັ້ນຮັກຊາດ. ໃຫ້ພວກເຈົ້າເບິ່ງເອົາເດີ ລູກຫຼານເດີ. ຄັນລຸງເວົ້າພັດວ່າເວົ້າໂພດ, ຄັນລຸງວ່າພັດລຸງວ່າໂພດ, ບໍ່ຮັກປະເທດໂຕເອງວ່າຊັ້ນ. ໂອ້ຍເນາະ ຄິດໄດ້ເທົ່ານີ້ບໍ່ເນາະ? ອັນນີ້ແຫຼະ ຊ້າງຊິຕາຍທ້າວເຄືອ ເສືອຊິຕາຍທ້າວໄມ້. ບາດມັນບໍ່ເຫັນຮຸ່ງແລ້ວ ມັນບໍ່ມີແລ້ວ ນ້ຳມັນກໍບໍ່ມີ ເງິນກໍບໍ່ມີ ໜີ້ກໍເປັນຊາວໄປເບິດ ພີ່ນ້ອງ. ອັນທີ່ມັນເວົ້າມັນວ່າຜ່ານມານັ້ນ ມັນລືມເບິດແລ້ວ ມັນຊາວໄປເບິດ. ພະເຈົ້າແຜ່ນດິນມັນກໍເອົາໄປຂ້າ, ເຈົ້ານາຍມັນກໍເອົາໄປຂ້າ, ຄົນມີຄວາມຮູ້ຄວາມຫຼັກມັນກໍເອົາໄປຂ້າ, ປັນຍາຊົນມັນກໍເອົາໄປຂ້າ, ນັກກົດໝາຍ ນັກຮຽນນັກສຶກສາມັນກໍເອົາໄປເຂົ້າຄຸກ. ແຕກແຕນແລ່ນບ້າງແຕກໜີ ເປັນອົບພະຍົບໄປທົ່ວໂລກ ອ້ອມບ້ານອ້ອມເມືອງ. ມີຫຼັກຖານພະຍານເບິດບ້ານເບິດເມືອງ ພີ່ນ້ອງ. ກໍໃຫ້ພີ່ນ້ອງເບິ່ງເອົາເດີ. ຂ້າພະເຈົ້າແຕ່ງເພງແລ້ວກໍອອກໄປ ພີ່ນ້ອງເບິ່ງແດ່ເດີ ສະໜັບສະໜູນແດ່ເດີ ພີ່ນ້ອງເດີ. ກົດໄລກົດແຊໃຫ້ແດ່ເດີ ຄອມເມັນມາແດ່ເດີ ພີ່ນ້ອງເດີ. ຈະເປັນພະຄຸນຢ່າງສູງເດີ ຂະນ້ອຍເດີ. ເຮັດແລ້ວ ເອົາເພງນີ້ແຫຼະເວົ້າເອົານະ. ເຮົາເວົ້າບໍ່ໄດ້ກໍເອົາເພງເວົ້າເດີ. ໃຫ້ເບິ່ງປຽບທຽບທຽບຄຽງເອົາເດີ ລູກຫຼານເດີ. ວ່າຕອນເຮົາຍັງມີເຈົ້າຊີວິດຫັ້ນນະ ມັນສົມກຽດສັກສີແນວໃດ? ໃຫ້ພີ່ນ້ອງເບິ່ງ ສົມກຽດບໍ່? ການໄປມາຫາສູ່ສົມກຽດບໍ່? ເທົ່າທຽມກັນບໍ່? ໃຫ້ພີ່ນ້ອງເບິ່ງເອົາ. ຕອນນີ້ກໍໃຫ້ເບິ່ງເອົາ, ຕອນກີ້ກໍໃຫ້ເບິ່ງເອົາ, ອະນາຄົດກໍໃຫ້ເບິ່ງເອົາ. ພວກເຈົ້າເຫັນແຕ່ແກວເຕະຄົນເຈັກ ເຕະເມຍຄົນລາວ ເຕະຄືໝູຄືໝານີ້ນະ ເຕັມບ້ານເຕັມເມືອງ. ຄົນລາວກໍຕີກັນເຮັດຄືເຈັກເຮັດຫັ້ນລະ. ບໍ່ເຄີຍເຮັດກໍຕີ, ລາວກັບລາວກໍຕີກັນ ຢຽບກັນ, ແຍ່ງຜູ້ບ່າວ ແຍ່ງຜູ້ສາວ, ແຍ່ງຢາເສບຕິດ, ແຍ່ງຄວາມຮັ່ງຄວາມມີ, ອວດລ່ຳອວດລວຍ. ໃນລະບອບທອງລຸນນີ້ ຈັ່ງແມ່ນມັນສະຫຼາດສ່ອງໃສ ຊຸເຈົ້າເອີຍ, ຈັ່ງແມ່ນມັນຈະເລີນທາງຄວາມຄິດ ພີ່ນ້ອງເອີຍ. ລະບອບອັນນີ້ນະ ຂ້າພະເຈົ້າບໍ່ເຄີຍເຫັນ ບໍ່ເຄີຍຮູ້. ບໍ່ເຄີຍເຫັນ ບໍ່ເຄີຍຮູ້. ເກີດມາຕະຫຼອດທ້ອງແມ່ມາ ກໍເຫັນແຕ່ລະບອບຄອມມິວນິດນີ້ແຫຼະ ພີ່ນ້ອງ. ມັນເປັນແບບນີ້. ບໍ່ມີລະບອບໃດ ບໍ່ມີຍາມໃດທີ່ຊົ່ວຊາມນາມຮ້າຍແບບນີ້, ບໍ່ມີຍາມໃດທີ່ຕົກຕ່ຳແບບນີ້, ບໍ່ມີໃນປະຫວັດສາດຄົນລາວ ພີ່ນ້ອງ. ຂ້າພະເຈົ້າຢັ້ງຢືນໄດ້. ຊິຫ້ຽມ ຊິໂຫດ ຊິຮ້າຍປານໃດກໍບໍ່ມີ. ລາວກັບລາວນີ້ຈະຕ້ອງອຸ້ມຊູເກື້ອກູນກັນມາ. ບໍ່ມີ. ປ້າຂຽວເວົ້າຫຍັງກໍຜິດເບິດ ພີ່ນ້ອງ. ແມ່ນແລ້ວ. ຊິຂ້າຊິແກງວ່າຊັ້ນ, ຊິນຳຂ້າ, ຂຶນກັນເບິດບ້ານເບິດເມືອງວ່າເພິ່ນເສຍກຽດເສຍໜ້າ, ເວົ້າໃຫ້ຊາດວ່າຊັ້ນ. ເພິ່ນວ່າແກວນັ້ນເປັນຊາດເພິ່ນໃດ໋. ເພິ່ນຫຼົງແລ້ວໃດ໋. ສົງໄສຄົນລາວນີ້ຕາມບ້ານນອກບ້ານນາ ຫຼືຕາມຕົວເມືອງກະຢ່າ, ມັນຄິດວ່າແກວນີ້ເປັນພໍ່ເປັນແມ່ມັນໃດ໋. ເລື່ອງຊົມເຊີຍກໍຊົມເຊີຍຢູ່ຫັ້ນແຫຼະ, ເພາະວ່າພະເຈົ້າແຜ່ນດິນໄທເພິ່ນກໍມີເງິນເດ້, ເພິ່ນມີອຳນາດເດ້, ເພິ່ນຮັ່ງມີກວ່າເດ້, ນ້ຳມັນເພິ່ນກໍມີເດ້, ທ້າວລາວຊິມີຫຍັງ? ກໍທຳມະດາແຫຼະ. ມັນບໍ່ໄດ້ແມ່ນຄວາມຜິດເພິ່ນໃດ໋. ເຈົ້າຂໍຮ້ອງເພິ່ນ, ເຈົ້າຂໍຢືມເພິ່ນ, ເຈົ້າຢາກໄດ້ຈາກເພິ່ນ, ເຈົ້າກໍຕ້ອງຊາວໄປແຫຼະ, ຊາວຍືດຊາວໃຫຍ່ແຫຼະ ທ້າວທອງລຸນ. ຕັ້ງແຕ່ກີ້ບໍ່ຈັກເພິ່ນເວົ້າຫຍັງ, ຂ້າພະເຈົ້າຟັງແຕ່ສະໄໝກ່ອນຫັ້ນນະ, ແຕ່ 1979 ລົງໄປນະ, ເພິ່ນເວົ້າຫຍັງຂ້າພະເຈົ້າກໍຈື່ເບິດ. ເພິ່ນບໍ່ມັກປະເທດເສລີນີ້, ເພິ່ນບໍ່ມັກ, ເພິ່ນວ່າເປັນສັກດິນາ, ເພິ່ນບໍ່ມັກ, ເພິ່ນວ່າເປັນປະຕິການ. ທ້າວທອງລຸນໄດ້ເວົ້າ, ປາກບັກທອງລຸນໄດ້ເວົ້າ. ປາກບໍ່ຢູ່ກັບໃຈໄດ໋ ພີ່ນ້ອງເອີຍ. ອຸດົມການປ່ຽນໄປ, ບັກທອງລຸນປ່ຽນໄປ ພີ່ນ້ອງ. ບັກທອງລຸນປ່ຽນໄປໄດ໋. ຊາວຍືດຊາວໃຫຍ່, ໄອ້ທອງລຸນນີ້ປານວ່າຊ້າງທ້າວເຄືອ ເສືອຊິຕາຍທ້າວໄມ້, ທ້າວທອງລຸນນີ້ນະ. ພີ່ນ້ອງເອີຍ, ອັນນີ້ບັກທອງລຸນນະ. ກູກໍບໍ່ເຄີຍເຫັນມັນດອກ ບັກທອງລຸນນີ້, ແຕ່ຄັນກູເຫັນແລ້ວລະ ກູເບື່ອໜ່າຍມັນອີ່ຫຼີໃດ໋. ຕັ້ງແຕ່ກີ້ລະມັນເວົ້າວ່າສັກດິນາ, ບາດດຽວນີ້ລະມັນ ໂອ້ຍ ປັກຈັກອີ່ຫຍັງແຫຼະເອີຍ ພີ່ນ້ອງເອີຍ. ມັນບໍ່ມັກສັກດິນາ ບັກທອງລຸນນັ້ນນະ, ມັນວ່າສັກດິນາຄັນມີເຈົ້ານະ, ແລ້ວມັນຈັ່ງເອົາໄປຂ້າຖິ້ມເບິດ.